ສະບາຍດີທຸກຄົນ, ມື້ນີ້ຈອຍຄືຈະມາຣີວິວເຂົ້າປ່ານຳແໝ ເພື່ອໄປເຮັດແນວກິນໃຫ້ຄົນງານທີ່ຈອຍຈ້າງມາ ໃຫ້ເຂົາເລື່ອຍໄມ້ຈອຍ. ຄືຈອຍກຽມຈະຕັ້ງເຮືອນຢ່າງທີ່ຈອຍເວົ້າຫັ້ນແຫຼະທຸກຄົນ, ຄືຈອຍຈະຕັ້ງເຮືອນໃຫ້ແລ້ວພາຍໃນເດືອນກັນຍາຍົນ ຫຼືວ່າເດືອນ 9 ແຕ່ວ່າບໍ່ຮູ້ວ່າຈະແລ້ວຫຼືບໍ່. ຕອນນີ້ແມ່ນຫາກຳລັງກຽມໄມ້ເດີທຸກຄົນ, ແຕ່ວ່າມື້ນີ້ແມ່ນຈອຍກັບແມ່ຕ້ອງເມືອຫ້ວຍ ເພື່ອມາເຮັດແນວກິນໃຫ້ເຂົາເຈົ້າກິນ ທີ່ເຂົາມາເລື່ອຍໄມ້ໃຫ້ເຮົາແບບນີ້ນະ. ຫຼັງຈາກມາ ຢ່າງແລກເລີຍ ລະຫວ່າງທາງເຮົາໄປບ່ອນທີ່ເຮົາຈະໄປເຮັດແນວກິນຢູ່ສະໜາມ ເຮົາກໍຄືຈະຕ້ອງມາແວະເອົາໝາກແຕງຢູ່ໃນສວນເຮົາກ່ອນ, ຄືຈະເປັນໝາກແຕງທີ່ປູກຢູ່ໃນສວນ ໝາກແຕງທີ່ແມ່ຂອງຈອຍປູກເອົາໄວ້ ແລ້ວຈະມີທັງໝາກແຕງລາຍ ແລ້ວກໍຈະໝາກແຕງໂມ ໝາກແຕງໂມດອຍນະທຸກຄົນ ຫຼືວ່າຢູ່ບ້ານເຮົາຈະເອີ້ນມັນໝາກແຕງໜາມແບບນີ້ນະ, ໝາກແຕງໂມ ໝາກແຕງດອຍນະ. ແລ້ວກໍຄືຈະມີໝາກແຕງລາຍແບບນີ້ນະ, ຄືແວະເອົາກ່ອນຢູ່ໃນສວນ ເພື່ອເອົາໄປກິນແບບນີ້ທຸກຄົນ. ຫຼັງຈາກໄດ້ມາແລ້ວປຶບ ເຮົາກໍຊິລອງຜ່າເບິ່ງໝາກແຕງໂມທີ່ເຮົາໄດ້ມາເບິ່ງວ່າມັນຊິເປັນກິນບໍ່ ວ່າມັນຊິແກ່ແລ້ວບໍ່. ສະຫຼຸບມັນຍັງບໍ່ທັນແກ່ດີເທື່ອເດີທຸກຄົນ, ກໍຄືຈະເປັນແບບນີ້ເລີຍ, ແກ່ນທາງໃນນີ້ຄືໃຫຍ່ແຮງ. ແລ້ວກິນໝາກແຕງລຽບຮ້ອຍແລ້ວ ກໍຕັດພາບມາຍັງຮອດສວນທຸກຄົນ. ພໍມາຮອດສວນປຶບ ສິ່ງແລກທີ່ເຮົາຈະຕ້ອງເຮັດກໍຄື ກຽມເອົາເຄື່ອງເອົາຂອງໄວ້ຢູ່ໃນຖຽງກ່ອນທຸກຄົນ, ຄືເຮົາຈະເອົາເຄື່ອງເອົາຂອງອີ່ຫຍັງນູ້ນນັ້ນເອົາໄວ້ໃນຖຽງກ່ອນ. ນີ້ຈະເປັນຖຽງສະໜາມເດີ ບ່ອນທີ່ເຮົາເອົາໂຕຄວາຍມາໄວ້ພີ້ນະທຸກຄົນ. ຄືຫຼັງຈາກເຮົາເອົາເຄື່ອງອີ່ຫຍັງໄວ້ລຽບຮ້ອຍແລ້ວ ຕໍ່ມາຈອຍກັບແມ່ກໍຄືຊິພາກັນກຽມໄປລົງໜອງນະທຸກຄົນ, ຈອຍຈະເປັນຄົນລົງເອງ. ໜອງນີ້ຫຼາຍຄົນກໍຖາມວ່າມີຕະປິງບໍ່? ຄຳວ່າມີຕະປິງບໍ່ນີ້ຄືບໍ່ຕ້ອງຖາມກໍໄດ້, ຄັນຜູ້ໃດຢ້ານນີ້ບໍ່ຕ້ອງລົງ ເພາະວ່າຕະປິງຫຼາຍແຮງທຸກຄົນ, ນ້ຳກໍເລິກແຮງ ແລ້ວຕະປິງກໍ ໂອ້ຍ ຫຼາຍແຮງນະ. ຕະປິງມີແຕ່ໂຕໃຫຍ່ໆ ແບບໂຕສ່ຳນິ້ວມືແບບນີ້, ແຕ່ເວລາມັນກິນອີ່ມມາ ມັນກໍຊິໂຕເທົ່າດຳຜາບນີ້ເລີຍ. ແຕ່ວ່າມັນກະຈັບຈອຍເບິ່ງ ມັນກະມີໂຕໜຶ່ງຢູ່ກັດຕີນຈອຍ, ແຕ່ວ່າກັດ ຈອຍຮູ້ສຶກວ່າໜຽວແບບເຈັບໜ້ອຍໜຶ່ງ, ຈອຍກະຮີບເອົາອອກ ບັດທ້າຍມັນຕະປິງເສີຍ. ແຕ່ວ່າໂດຍລວມກໍຄືມີຫຼາຍແຮງເດີທຸກຄົນ ໃນຕະປິງໃນໜອງນີ້. ຫຼັງຈາກນີ້ຄືຈະພາກັນແບບລົງໜອງເພື່ອຈັບຕະປາ. ແມ່ຂອງຈອຍມັນຢູ່ໃນບົກ ກໍຈອຍຫາກລົງຜູ້ດຽວເດ້. ແມ່ຂອງຈອຍບອກ ຈອຍບໍ່ໃຫ້ແມ່ລົງ ເພາະວ່າແມ່ຂອງຈອຍຕະປິງກັດແລ້ວ ລາວມັກບໍ່ຮູ້ສຶກຕົວນະ. ຈອຍກໍເລີຍຕ້ອງລົງເອງແບບນີ້ນະ. ຫຼັງຈາກໄດ້ຕະປາມາລຽບຮ້ອຍແລ້ວ ຕໍ່ມາຄືຈະມາຄົວທຸກຄົນ, ຄືເຮົາຈະແກງປາກິນ. ອັນນີ້ມັນຢູ່ໃນຖຽງສະໜາມບ່ອນທີ່ເຮົາລ້ຽງໂຕຄວາຍເດີທຸກຄົນ. ປາຢູ່ໃນໜອງນີ້ຄືຈະບໍ່ຄ່ອຍມີຫຼາຍ ເພາະວ່າເຮົາບໍ່ໄດ້ເອົາມາປ່ອຍ, ມີແຕ່ຕະປານ້ອຍໆ ມັນຍັງບໍ່ທັນໃຫຍ່ ເພາະວ່າເຮົາຫາກໍເລີ່ມມາປ່ອຍນະທຸກຄົນ. ອັນເຮົາໄດ້ມາແລ້ວກໍຈະມາຄົວຈັ່ງຊີ້ແຫຼະ. ຢູ່ໃນຖຽງສະໜາມນີ້ກໍຄືມີນ້ຳໃຫ້ກິນໃຫ້ໃຊ້ ຄືຈັ່ງຢູ່ໃນຖຽງນາເລີຍ. ສິ່ງທີ່ບໍ່ມີຢູ່ໃນຖຽງສະໜາມນີ້ກໍຄືໄຟຟ້າ, ຄ້າຍໆກັບຢູ່ຖຽງນາເລີຍ, ເຮົາໃຊ້ໂຊລາເຊວເອົາເດ້ ເພາະວ່າເຮົາບໍ່ມີໄຟຟ້າແບບນີ້ນະ. ແຕ່ເລື່ອງສັນຍານກໍບັດມີບັດບໍ່ມີແບບນີ້ນະ. ອັນນີ້ຄືມັນບ່ອນທີ່ເຮົາລ້ຽງໂຕຄວາຍເດ້ທຸກຄົນ ທີ່ເຮົາມາເຮັດແນວກິນມື້ນີ້ນະ. ຫຼັງຈາກເຮົາຄົວປາມາລຽບຮ້ອຍແລ້ວ ຈອຍກໍຄືຈະມາໃຫ້ແມ່ຂອງຈອຍເອົາໃສ່ໃນໝໍ້ ເພາະວ່າແມ່ຂອງຈອຍຄ້າງໝໍ້ເອົາໄວ້ລຽບຮ້ອຍແລ້ວ, ລາວຄ້າງໝໍ້ຢູ່ໃນຖຽງອັນຖ້າແລ້ວ ໃຫ້ຈອຍໄປຄົວປາແບບນີ້ນະ. ໄດ້ມາ ແມ່ຂອງຈອຍກໍຄືຈະເປັນຄົນເອົາໃສ່ເລີຍ. ເຄື່ອງປຸງທີ່ແມ່ຂອງຈອຍເອົາໃສ່ກໍຄື ກ່ອນໜ້ານີ້ຈະມີເກືອ ມີແປ້ງນົວ ແລ້ວກໍຈະມີສົ້ມໃສ່ເດີທຸກຄົນ, ແລ້ວໝາກເຜັດໃສ່ກ່ອນເລີຍ. ຫຼັງຈາກນັ້ນແລ້ວກໍຕໍ່ມາມັນເດືອດ ມັນຕໍ່ເອົາປາໃສ່ແລ້ວ ອັນມັນເດືອດແລ້ວ ຕໍ່ມາຈອຍກໍຄືຈະເປັນຄົນມາປຸງຕໍ່ ກໍຄືຈະເອົາໃບຂີງໃສ່ ເອົາໃບອັນຜັກແປ້ນໃສ່ ຜັກແປ້ນໃສ່ແລ້ວກໍຄືຕໍ່ມາຈະເປັນເອົາຝາໝໍ້ປິດໄວ້ ໃຫ້ນ້ຳມັນເດືອດອີກເທື່ອໜຶ່ງ ແລ້ວເອົາຜັກອີເລີດໃສ່. ຈອຍກໍງົງຄືກັນ ຈອຍບໍ່ເຄີຍໃສ່ນະທຸກຄົນ ແກງອັນປາແລ້ວໃສ່ຜັກນາງເລີດ, ແຕ່ແມ່ຂອງຈອຍບອກວ່າໃຫ້ໃສ່ຜັກນາງເລີດແດ່ ຜັກອີຕູແດ່ວ່າຊັ້ນ ກໍເລີຍໃສ່ລົງໄປເລີຍ. ຫຼັງຈາກເອົາໃສ່ຜັກນາງເລີດລົງລຽບຮ້ອຍ ມັນສຸກລຽບຮ້ອຍກໍປົງ. ແມ່ຂອງຈອຍກໍຄືຈະມາຈີ່ໝາກເຜັດກຽມຕຳແຈ່ວຕໍ່ນີ້ນະ. ອັນນີ້ຄືເອົາໝາກເຜັດມາໃສ່ຕຳແຈ່ວ ກໍຄືຕຳແຈ່ວໄປເລື້ອຍໆທຸກຄົນ, ຕຳໃຫ້ມັນແຫຼກໃຫ້ມັນເຂົ້າກັນ. ຫຼັງຈາກເຮົາຕຳແຈ່ວແລ້ວລຽບຮ້ອຍ ຕໍ່ມາກໍຄືຕັກກຽມກິນເລີຍທຸກຄົນ, ກິນເຂົ້າຕອນທ່ຽງເລີຍ ກໍຄືເຮັດສູ່ຄົນງານທີ່ມາເລື່ອຍໄມ້ກິນເລີຍ. ກໍຄືແລ້ວລຽບຮ້ອຍ ກໍຄືພາກັນກິນເຂົ້າ. ຈະບໍ່ໄດ້ຖ່າຍໜ້າຄົນງານໃຫ້ເບິ່ງທຸກຄົນ ເພາະວ່າເຂົາເຈົ້າບອກວ່າຮ້ອນ ເຂົາເລີຍບໍ່ນຸ່ງເສື້ອ ນຸ່ງແຕ່ໂສ້ງ ແລ້ວກໍພາກັນກິນເຂົ້າ. ເຂົາວ່າຮ້ອນແບບນີ້ນະ ເພາະວ່າມັນຮ້ອນເອົານະທຸກຄົນ. ສ່ວນຈອຍກໍຖ່າຍແຕ່ສອງຄົນແມ່ລູກຄືເກົ່າແບບນີ້ນະ. ເຮັດເອງກິນເອງກໍແຊບຢູ່ເດ້ທຸກຄົນ, ແຕ່ວ່າແນວກິນມື້ນີ້ໂດຍລວມກໍແມ່ນແມ່ຂອງຈອຍແຫຼະເປັນຄົນແຕ່ງ, ຈອຍກໍແຄ່ເຝົ້ານູ້ນນີ້ນັ້ນເລັກໆນ້ອຍໆແບບນີ້ນະ. ແລ້ວສຳລັບຄລິບໂຕນີ້ຈອຍກໍໄດ້ຂໍຈົບສ່ຳນີ້ເດີທຸກຄົນ. ສຳລັບຄລິບເຮັດແນວກິນມື້ນີ້ ສຳລັບຜູ້ໃດມັກເບິ່ງຄລິບແບບນີ້ກໍຢ່າລືມກົດໄລກົດແຊຈອຍເດີ ເພື່ອເບິ່ງຄລິບຕໍ່ໄປ. ຢາກບອກໄວ້ຢ່າງໜຶ່ງກໍຄືຊ່ວງນີ້ຈອຍບໍ່ໄດ້ຖ່າຍຄລິບເຕັມທີ່ເດີທຸກຄົນ ເພາະວ່າຈອຍກຳລັງກຽມໄມ້ນູ້ນນີ້ນັ້ນ ເພາະວ່າຈອຍຈະຕັ້ງເຮືອນໃຫ້ມັນແລ້ວພາຍໃນເດືອນກັນຍາ. ແລ້ວພົບກັນໃໝ່ຄລິບໜ້າ, ບາຍບາຍ.